ສະບາຍດີທຸກຄົນ. ມື້ນີ້ເຮົາກະວັນທີ 31 ເດືອນ 12 ເນາະ ເຮົາກະຈະເດີນທາງ ປີ 2025 ເນາະ ເຮົາຈະເດີນທາງໄປທີ່ກຸງເທບມະຫານະຄອນເນາະ. ຕອນນີ້ຢູ່ໜອງຄາຍ ກຳລັງຈະຂີ່ລົດໄປຈອດໄວ້ທີ່ສະໜາມບິນອຸດອນເນາະ ເພື່ອຂຶ້ນຍົນຢູ່ອຸດອນຮອບ 15 ໂມງ 15 ເນາະ ຂອງສາຍການບິນໄລອອນແອເນາະ. ພວກເຮົາກະມາຮອດສະໜາມບິນອຸດອນແລ້ວຕອນນີ້ ເພາະວ່າຄົນເດີນທາງຫຼາຍຊ່ວງປີໃໝ່ເນາະ. ເຊັກອິນກັນ. ໂອ້ ໄຄແນ່ ເຢັນສະບາຍດີ. ຕອນນີ້ພວກເຮົາກະມາຢູ່ທີ່ແລ່ນຍົນແລ້ວເນາະ ໂບອິງ 737-800 ເນາະ. ແລະ ແບັດເຕີຣີສຳລອງ ແລະ ອຸປະກອນອິເລັກໂທຣນິກ ແລະ ລະບົບນຳຮ່ອງຂອງເຄື່ອງບິນ. ແລ່ນຍົນທີ່ພວກເຮົາຂີ່ມາເນາະ. ແລ້ວເຮົາກໍຈະໄປຂຶ້ນລົດໄຟສາຍສີແດງນະທຸກຄົນ ເພື່ອຈະໄປລົງທີ່ບາງຊື່ ແລ້ວຂຶ້ນລົດໄຟ MRT ຈາກບາງຊື່ໄປລົງສວນຈະຕຸຈັກ ແລ້ວກໍຈະໄປຂຶ້ນລົດໄຟ BTS ໄປລົງທີ່ສະໜາມກິລາແຫ່ງຊາດນະທຸກຄົນ. ໂອ້ ທຸກຄົນ ວິວງາມຂະໜາດເລີຍ ເຫັນສະໜາມບິນ ເຫັນຍົນເລີຍ. ນີ້ທຸກຄົນ ຕອນນີ້ພວກເຮົາກະມາຮອດສະຖານີສະໜາມກິລາແຫ່ງຊາດແລ້ວເນາະ. ຕອນນີ້ກະກຳລັງຈະຍ່າງໄປທີ່ໂຮງແຮມເນາະ. ຕອນນີ້ເວລາ 18 ໂມງ 29 ນາທີລະ.